ເດີ. ສະບາຍດີທຸກຄົນ ມື້ນີ້ເຮົາອອກມານາຄືເກົ່າເນາະ. ມື້ນີ້ເຮົາຊິມາໄຖຮຸດນາມື້ນີ້. ອັນນີ້ມາຮອດລະເນາະ ໃຊ້ລົດໄຖຄັນນີ້ໄຖຮຸດນາມື້ນີ້. ກະຝາກທຸກຄົນຕິດຕາມເດີ. ມື້ນີ້ຊິໄຖອັນປະມານຊ່ວງເຊົ້າໄປຫາສວຍໆຈັກໜ້ອຍ ເພາະວ່າຄັນໄຖຕອນສວຍນີ້ມັນຊິແດດແຮງ ເຮົາກໍເລີຍອອກມາໄຖແຕ່ເຊົ້າໆເນາະ. ນັ້ນເດ້ ໄປ ເຮົາໄປເບິ່ງກັນເລີຍທຸກຄົນ. ເຮົາກຳລັງຊິຕິດລົດທຸກຄົນເດີ. ມັນຊິຕິດຢູ່ວ່າຕອນເຊົ້ານີ້. ຊ່ວງນີ້ເອົາໄຖໃສ່ ນີ້ເອົາໄຖມາຊຸບໃສ່ ເຮົາໄຖຕີນຢາງເລີຍເດ້ ເຮົາໄຖຕີນຢາງເລີຍຕອນນີ້ ເພາະວ່າເຮົາບໍ່ໄດ້ໃສ່ຕີນເຫຼັກ ນາອ່ອນແດ່ ນາບໍ່ແຂງປານໃດ. ນີ້ທຸກຄົນ ຫຼັງຈາກເຮົາຕິດໄຖແລ້ວ ເຮົາກໍຊິເລີ່ມໄຖນາເນາະ. ນີ້ ເຮົາໄຖໃສ່ແລ້ວນີ້ ຮຽບຮ້ອຍເນາະ. ນີ້ສະເພາະໂຕນີ້ລະແມ່ນໄຖວານນີ້ ນີ້ແມ່ນໄຖວານນີ້ ໄຖຕອນເຊົ້າວານນີ້ ອັນນີ້ຕອນຂີ້ໄຖ. ນີ້ສັງເກດໄປນຳກັນທຸກຄົນ. ຕົງນີ້ເອົາອັນ ຕົງນີ້ເອົາສຳຄັນກ່ອນ. ໄປເລື້ອຍໆ ທຸກຄົນ ໄປເລື້ອຍໆ ນີ້ ເບິ່ງຫຍ້າຫຼາຍແທ້ ມີແຕ່ຫຍ້າແຖວນີ້ ຫຼາຍໆ. ເຮົາຕ້ອງໄຖຮຸດຊະກ່ອນ ບໍ່ໄຖມັນບໍ່ຄັກ ຫຍ້າຕາຍ ເຂົ້າຈຶ່ງງາມ. ນີ້ທຸກຄົນ ເຮົາໄຖແລ້ວ ຫຼາຍຮອບເຕີບແລ້ວ ອັນນີ້ເນາະ. ນີ້ໄຖນາໄປພ້ອມ. ເຮັດ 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 ປີທຳອິດ ມື້ທີສອງຂອງການໄຖນາ. ໂອ້ ຄວັນໄຟສຸດຍອດເລີຍ ດີຄັກແທ້. ຈັດໄປ ຈັດໄປ. ລຸຍ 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 ລຸຍ. ມັນຢາກໄປ ບໍ່ເລັ່ງມັນ. ນີ້ ຕ້ອງໄດ້ອວຍໄດ໋ນີ້ ຢ່າໃຫ້ມັນລະອຽດ. ນີ້ ເຫັນໄດ້ທຸກຄົນແລ້ວລະ ໄຮ່ໜຶ່ງແຫຼະເນາະ ແລ້ວໄຮ່ໜຶ່ງແລ້ວ ຖືວ່າສຳເລັດໄປໄຮ່ໜຶ່ງເນາະ ຕອນເຊົ້າມື້ນີ້. ອັນ ທຸກຄົນອາດຈະງົງໆເນາະ ເອົ້າ ເປັນຫຍັງໄຖນາຄື ອັນ ໃຊ້ຕີນຢາງ ໃຊ້ຕີນຢາງກໍໄດ້ເນາະ ເພາະວ່າບໍ່ທັນໄດ້ມີອັນນັ້ນນະ ນາບໍ່ທັນໄດ້ມີນ້ຳ ເຮົາໄຖຫົດຊື່ໆ ເຮົາໄຖຫົດຊື່ໆ ບໍ່ເປັນຫຍັງ ໄຖໄດ້ເນາະ ແຕ່ວ່າຖ້າມັນມີນ້ຳ ເຮົາໄຖຕຽມສີດຳມາ ເຮົາຕ້ອງໃຊ້ອັນຕີນເຫຼັກ ເພາະວ່າໃຊ້ຕີນຢາງມັນອາດຈະມື່ນ ມັນອາດຈະບໍ່ໄປເນາະ. ອັນນີ້ແລ້ວເດ້ ນີ້ ອັນນີ້ລະ ນີ້ຄືຜົນງານເນາະ ໂຕທີ່ໄຖແລ້ວມື້ກີ້ນີ້ ເຮົາໃຫ້ເບິ່ງກ່ອນທີ່ໄຖແບບຈໍ່ໆເລີຍ. ຖືວ່າເຮົາຕ້ອງໄຖຊິເລິກໆຈັກໜ້ອຍ ເພາະວ່າເພື່ອໃຫ້ດິນມັນຂຸດຂຶ້ນມາດີຫັ້ນນະ ເວລາເຮົາດຳມັນຈັ່ງເຂົ້າ ມັນຈັ່ງງາມ. ຖາມໆ ເປັນຈັ່ງໃດທຸກຄົນ ເປັນຈັ່ງໃດເນາະ ຜ່ານການຮັບຊົມຄລິບວິດີໂອຂອງພວກເຮົາ ຖ່າຍຕັ້ງແຕ່ຕົ້ນຈົນຈົບເນາະ ກໍຄືມື້ນີ້ມາຣີວິວເນາະ ໃຫ້ທຸກຄົນເບິ່ງໄຖນາເນາະ. ເດ້ ມື້ນີ້ກໍໄດ້ປະມານ 10 ກວ່າໄຮ່ເນາະ ເພາະວ່າໄຮ່ນາຊິບໍ່ໃຫຍ່ປານໃດເນາະ. ຝາກຕິດຕາມວິດີໂອພວກເຮົາເດີເນາະ ຄລິບຕໍ່ໄປ ບາງເທື່ອມື້ໜ້າຊິພາທຸກຄົນຂຶ້ນໄປກິນເຂົ້າປ່າຢູ່ພຸ້ນ ຢູ່ເທິງພູເຂົາພຸ້ນເນາະ ໄປຫາເລາະກິນເຂົ້າປ່າຢູ່ພຸ້ນເນາະ. ຢ່າລືມ ຜູ້ໃດຢາກໄຖນາຊ່ອຍ ມາເດີ ມາເດີ ຜູ້ໃດຢາກໄຖນາຊ່ອຍລະມາແດ່ ມາຊ່ອຍແດ່ ເນາະ. ບໍ່ໄດ້ຈ້າງໃດ ແຕ່ຊິເອົາເງິນໃຫ້ຄ່ານ້ຳມັນລະຢ່າເນາະ ຕອນເມືອ. ໂຊກດີທຸກຄົນເນາະ ຂໍໂຈະວິດີໂອໄວ້ສ່ຳນີ້ສາກ່ອນ. ສະບາຍດີ ບາຍບາຍ.